ເພິ່ນກໍທາງຍາວຂາວໄກເນາະ ໄກເຊໂນໄປເດ້. ເຈົ້າກໍໄດ້ໄປແລ້ວບໍ່ເຊໂນ ໄປເຫັນແລ້ວບໍ່? ໄປແລ້ວເຊໂນນັ້ນ. ໄກເຊໂນຢູ່ບໍ່? ເອີ ໄກເຊໂນ. ໂອ້ ເຈົ້າໄດ້ໄປຮອດແລ້ວເຊໂນ? ເຊໂນໄປຮອດແລ້ວ. ໂອ້ ໄກເຊໂນອີກ. ເອີ ຍັງວ່າຍັງບໍ່ທັນໄດ້ໄປເນາະ. ໄປແລ້ວ. ລາວວ່າບ້ານຫຍັງເກາະ ໄກເຊໂນນະ? ບ້ານອີ່ຫຍັງຫວາ ບ້ານດົງໝາກແງວຫວາ? ເອີ ແມ່ນແຫຼະ. ເອີ ດົງໝາກແງວບ້ານລາວ. ຕາມສາຍຂະໜຸ່ນເລີຍຫວາ? ເອີ ຕາມສາຍທາງເລີຍ. ໂອ້ ບ້ານລາວນະ. ເອີ ທາງໃຫຍ່ເລີຍເດ້ ທາງແລ່ນຂຶ້ນວຽງຈັນເລີຍເດ້. ເອີ ໄກສົມຄວນຢູ່. ສະແດງວ່າທາງແຄມທາງເລີຍເນາະ. ເອີ ແຄມທາງເລີຍ. ໂອ້ ໄຄແນ່ ມ່ວນ. ສະດວກສະບາຍຫຼາຍທາງບ້ານເພິ່ນ. ປູທາງຢາງຮອດເຊໂນເລີຍແລ້ວ ຂີ່ລົດກໍໄດ້. ມັນຍາກແຕ່ທາງມາບ້ານເຮົານີ້ແຫຼະ. ຄຸ້ມເພິ່ນກໍໄປຍາກ ລົດໃຫຍ່. ໂອ້ ລົດນ້ອຍກໍໄປຍາກ. ເອີ ລົດຈັກກໍໂຕນຄຸ້ມກໍເອົາເບິ່ງ ໄປຍາກຄືກັນແຫຼະ. ດ້ວຍໄປ. ເອີ ເພາະວ່າດ້ວຍໄປ ບໍ່ມີທາງໄປເລີຍ. ນີ້ ສຳເລັດ. ຍັງອີກສອງອັນສາມອັນ. ເພິ່ນວ່າມີແຕ່ຖ້າໄກ່ນີ້ແຫຼະມາເນາະ. ບ່າວລາວບໍ່ຊິເອົາໄກ່ມາໃຫ້ນີ້ ຫຼືວ່າຈັ່ງໃດເນາະ? ເລື່ອງບ່າວລາວແຫຼະ. ເອີ ມາຖ້າຕິດຕາມເບິ່ງອີກ ພໍ່ແມ່ພີ່ນ້ອງເອີຍ. ຄືວ່າຫັ້ນລາວໄດ້. ເອີ ຄັນເພິ່ນໄດ້ ເພິ່ນຊິເອົາມາໃຫ້. ລາວໄດ້ຫາ ໄດ້ເງິນພຸ້ນແຫຼະເນາະ. ເອີ ຊື້ເອົາ. ເອີ ໄກ່ລະດຳໂຕ 10 ໂຕ 20. ພໍໄດ້ມາໄວ້ຢູ່ໃນຄອກເນາະ. ໄດ້ຄອກ ໄກ່ເຈົ້າຂອງກໍມີແລ້ວ. ເອີ ແລ້ວ ສອງສາມໂຕນະ. ເອີ ພໍໄດ້ໝູ່ມັນອີກເນາະ. ຢາກໄດ້ໝູ່ມັນມາໄວ້ອີກ. ຮຽບຮ້ອຍ ຊິໄປໃສບາດນີ້? ມັນນີ້ເອົາໄມ້ໂຕນີ້ ໄມ້ນ້ອຍອີກ ແນບໄປອີກ. ເອີ ຢູ່ຕຶ້ງ ໃຫ້ມັນຢູ່. ເອົາມາ ເອີ ອັນນີ້ໄດ້ຢູ່ບໍ່? ມັນຈະດອກເນາະ ດອກເລີຍອັນນີ້. ຕາໂຕນີ້ແມ່ນທຳມະດາອີກ. ເອີ ພໍດີຢູ່ບໍ່? ໂອ້ ຍາວພຸ້ນເນາະ. ໂອ້ໂຫ. ເອີ ຢ່າມັນບໍ່? ຕັດຖິ້ມເນາະ. ເອີ ຕັດຖິ້ມກ່ອນ. ເອີ ຕົວມັນແຂງໆແລ້ວບໍ່ແຕງ ມັນຍັງຢູ່ໄດ້ດົນ. ເອີ ຕົວນັ້ນແຫຼະ. ຕົວນັ້ນມັນແຂງໆ ຢູ່ໄດ້ດົນ. ເອີ ປຶບ ຍັງໄດ້ຢູ່ ສ່ຳນັ້ນກໍໄດ້ ຕອກໄວ້ເນາະ. ຕົວນີ້ເດ້ ລອງເບິ່ງຊິຈັບໃສ່. ເອີ ຕອກຕົວນີ້ກ່ອນເນາະ. ເອີ ຕອກຕົວນີ້ໄວ້ກ່ອນ. ເອົາ ໂອ້ຍ ຕະປູນີ້ໂອ້ຍ ຕະປູໝົດແລ້ວ ແຍະແລ້ວ. ຕະປູແຍະແລ້ວ ໄດ້ຈັບໂອນັອດເຈີແລ້ວ. ມີຕົວນີ້ແຫຼະຕະປູ. ເອີ ເອົາຢູ່ບໍ່ໂອນັອດນີ້? ເອົາເນາະ. ເຈົ້າມີໄປມ້າງຕົວນັ້ນອີກບໍ່ບາດນີ້? ເອີ ໂອ້ຍ ຕະປູນະ. ເອີ ຕົວນັ້ນໄດ້ຢູ່. ນີ້ເນາະ. ເພິ່ນຊິໄດ້ໄປມ້າງເອົາຕູບນ້ອຍຕົວນັ້ນນີ້ແຫຼະ. ເອີ ມ້າງໝົດແລ້ວຕົວນັ້ນ. ເຮັດແລ້ວກໍຊິມ້າງຖິ້ມແຫຼະເນາະ. ກໍເລີຍຊິໄດ້ຕໍ່ເອົາຕະປູໝົດແຫຼະທຸກຄົນ. ນີ້ ເອົາມາໃສ່ອີກແຜ່ນໜຶ່ງເນາະ. ເຕັມເລີຍຕົວນີ້. ໃສ່ອີກແຜ່ນໜຶ່ງ. ເອີ ໃສ່ອີກແຜ່ນໜຶ່ງ. ແລ້ວເພິ່ນຊິໄປຖອນເອົາຕະປູຕະປີນີ້. ຕອບນ້ອຍ. ໂອ້ ຄັກຫຼາຍທຸກຄົນ ຊົງໂມເດີນເລີຍ. ເພິ່ນເຮັດຊົງໂມເດີນ ຄອກໄກ່ບ່າວແຕງ. ພາກັນເຮັດພຸ້ນ ທາງພຸ້ນ ທາງແມ່ເພິ່ນກະເຮັດສວນເນາະ. ໂອ້ຍ ຕັນທາງຢູ່ສວນນີ້ກະໄດ້. ມີຕັນແຕ່ວ່າ ທີແລກລົດກະຈອດພີ້. ມາຕອນໃດມີແຕ່ເກະກະ. ລະວັງເດີ ມັນໂງຍໃສ່ຫົວເດີ ບ່າວແຕງເດີ. ມີໂງຍບໍ່? ແໜ້ນຢູ່ແຕ່ວ່າ ຢ່າວ່າມີແໜ້ນເດີ ຫຶ້ມຊະເດີ. ໂອ້ຍ ມັນບໍ່ໄດ້ໂງຍເນາະ. ຍັງແໜ້ນຢູ່. ບໍ່ໄດ້ໂງຍ ທາງຍັງມັນ ເດັກນ້ອຍເພິ່ນໄດ້ເປັນ. ເດີ ເດີ. ເອົານີ້ ເອົາ. ສອງ ສີ່ ຫຼາຍເຕີບຢູ່. ອຶບ ເອົາເລີຍ ອຶບ ເອົາ ຊິຖອນເອົາຢູ່ນີ້ແຫຼະບາດນີ້. ເກົ່ານະ ເກົ່າ ເນາະ ຕໍ່ມາແຮງຄົດໄປເລີຍເນາະ ຕໍ່ມາແຮງຄົດໄດ້ທຸກຄົນ ໄດ້ຕະປູເກົ່າຮະ ມັນອ່ອນເນາະ ວ່າມັນອ່ອນແລ້ວອະ. ນີ້ ເຮົາໃຊ້ໄດ້ແຕ່ເທື່ອດຽວນະ ຕະປູນີ້. ໃຊ້ເທື່ອດຽວເດີ ຖືວ່າຫັ້ນຖອດແລ້ວໃຊ້ບໍ່ໄດ້. ຄົດແລ້ວ. ຄັນເຮົາຊິເອົາໄປຕໍ່ສັງກະສີນີ້ ໂອ້ຍ ບໍ່ໄດ້ແລ້ວ ສັງກະສີໝຸ່ນໝົດໂລດ. ສັງກະສີໝຸ່ນແທ້. ຕົວນັ້ນແຮງ ຈະໃຊ້ໃໝ່ອີກ. ກວ່າຊື້ຕະປູ ກວ່າແຫຼະ. ຕົວນີ້ສົ້ມໄກ່ໄດ້ຊື້ອັນຊານເອງບໍ່ນີ້? ຊື້ໝູ່ບໍ່? ຊື້ເຂົາບໍ່? ຂອງເຂົານະ. ຊານບໍ່ໄດ້ ຊານບໍ່ເປັນດອກ. ຢ່າວ່າຊານເປັນ ຊານບໍ່ເປັນ ໄປຊື້ອັນນີ້ຂອງເຂົາ. ດຽວນະ ຄັນເຮົາບໍ່ໄດ້ປ່ອຍນະ ແບບນີ້ນະ. ຂັງໄວ້ເລີຍ. ສົມມຸດວ່າມັນມີເຮືອນແບບນີ້ໃຫ້ຂັງແບບນີ້ ມັນຄືໃສ່ຢູ່ໃນ ມັນຊື້ໃນຕະຫຼາດນັ້ນເດ້. ເອງນະ. ເອົາຕົວນັ້ນໄປຄືມາກັດອ້ອມໄວ້ຕາມເຮືອນນີ້ ປ່ອຍໄວ້ໄດ້. ແບບນີ້ຢ້ານມັນ ຈັກໜ້ອຍໝາມາເຫັນເນາະ ໝູມາດຸດ ເອົານີ້ດຸດ ໂອ້ຍ ນັ້ນແຫຼະ ມັນໄປແລ້ວເນາະ. ປ່ອຍຕົວນີ້ເຂົາຮັກສາໄດ້ ຮັກສາຢ້ານໄກ່ໝູມາດຸດນີ້. ຈັກໄກ່ມັນຈັກໝູຈັກຄວາຍພຸ້ນແລ້ວ. ມັນເຫົ່າແລ້ວ ມັນຈະດຸດຈະຈົກໝົດເດ້ເນາະ. ມັນຄັນນັ້ນເດ້. ມັນຄັນມັນແລ້ວມັນ ແມ່ນວ່າຖູໃສ່ເນາະ. ບໍ່ໄດ້ແລ້ວ ມັນໄດ້ ປ່ອຍຫຍັງກໍບໍ່ໄດ້. ໂອ້ ມື້ນີ້ຈະວ່າລົມໄມ່ໄດ້ປ່ອຍ ພີ່ນ້ອງເອີຍ ລົມຫຶ່ນໆເລີຍພຸ້ນ ກຳລັງເດີ. ມື້ນີ້ຄືວ່າລົມພິລຶກພິໂລນີ້. ທັງເມື່ອວານນີ້ ວານນີ້ກໍລົມແຮງບໍ່? ເມື່ອວານນີ້ນະ ລົມນີ້. ເອົາ ບັດນີ້ຄືຊິແລ້ວແຫຼະ ລະວັງເດີ ຕະປູຫຼາຍໆ. ມາ ມາ ມາ. ອັນນີ້ເປັນຫຍັງວະ? ໂອ້ ຕໍ່ແປັບສະຫຼອດບໍ່? ຕິດແປັບສະຫຼອດ. ຈະມີໃສ່ເພີເລີຍບໍ່? ໄມ້ແປ້ນ ພໍແລ້ວ. ບໍ່ໄດ້ໃສ່ຫຍັງບໍ່? ຕົວນີ້ແຫຼະນີ້ ອັນນີ້ຕອກຫຍັງຊະ? ໂອ້ ມັນເຂົ້າຄັກເລີຍ. ມີແຕ່ໃຫ້ມັນລິບເອົາເລີຍແຫຼະຊະ ຄັນວ່ານີ້ ແຕ່ຍັງຊິຕອກແປ້ນຕົວນັ້ນໃສ່ໄດ້. ມາ ດຽວໄປເອົາໄປນີ້ເລີຍ. ດຽວມັນເຂົ້າໃກ້ເລີຍ ເຂົ້າບໍ່ໄດ້ເລີຍ. ມັນບໍ່ຢາກນອນອີກ. ມັນເຫັນໄມ້ຫຼາຍໂພດ. ໄມ້ຫຼາຍ ມັນຢາກນອນອີກແລ້ວ. ຢາກນອນແລ້ວ ມັນວ່າຊິກິນເຮົາອີກບັດນີ້. ໃກ້ຕົວຈັກເດີ. ຕັດຕົວນີ້ກ່ອນ ຕັດຕົວນີ້ໄວ້. ຊິໜີໄປໃສບາດນີ້? ເຫັນຕຶ້ງ ວ່າແຕງເຫັນ. ເອົາແລ້ວ ນີ້ ຄົດແລ້ວ ຫາປູ ນີ້ ເອົາໃໝ່ ໂອ້ຍ ໄມ່ໄດ້ເນາະ ມັນຕົວໃໝ່ເລີຍບໍ່? ອໍຢູ່ບໍ່? ຊິງົດອີກບັດນີ້ ຂຸດອີກບັດນີ້ ໄປ ເຂົ້າຊຸຍບັດນີ້ ເຂົ້າແລ້ວແມ່ ເຂົ້າບໍ່? ລິບບໍ່? ລຽບຮ້ອຍ ໂອ້ ມັນຕ້ອງໄດ້ຄົດຫັ້ນຄົດນີ້ເນາະ ອັນຊັ້ນກໍບໍ່ເຂົ້າຫັ້ນນະ. ຕ້ອງໃຫ້ເຂົ້າແນ່ນອນ ບໍ່ເຂົ້າບໍ່ໄດ້ ບໍ່ເຂົ້າ. ນີ້ ຮຽບຮ້ອຍ ສຳ ເລັດ ໄດ້ບັດນີ້ ຍາມ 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 ເອົາເລີຍ ຢ່າໝໍເດີ ນັ່ງເດີ. ແລ້ວບັດນີ້ເນາະ ນີ້ ເອົາຕົວນີ້ເລີຍບໍ່? ໂອ້ ເອົາເດີ ຈັບໃສ່ເບິ່ງ ເດີ ອັນທາງລຸ່ມເດ້ ໃຫ້ມັນເຫຼືອລົງບໍ່? ຮະ? ທາງລຸ່ມບໍ່ເຫຼືອບໍ່? ເຮັດຫົນທາງ ໂອ້ ໄວ້ ເອົາແລ້ວ ໂຕຍ່າງອອກໄປນຳ ນີ້ ຮຽບຮ້ອຍທຸກຄົນ ອັນໃດ ເນາະ ຢູ່ບໍ່ບາດນີ້? ຄັກບໍ່? ເຖິງຢູ່ບໍ່ ທາງລຸ່ມອະ? ເຖິງ ເຖິງ ບັດນີ້ຊິແອມເປັນນີ້ເດ້ ໂອ້ ມັນມີໄມ້ນະ ນີ້ເປັນນີ້ ຕໍ່ສັກລົງໄປກັນເດີ. ນີ້ ນີ້ ຢູ່ຄັກ ໄດ້ແລ້ວບັດນີ້ ສຳເລັດ ມີຫຼາຍສ່ວນແລ້ວເດ້ ສຳເລັດແລ້ວເດ້ພໍ່ແມ່ພີ່ນ້ອງ. ເອົາເດີ ເນາະ ກົບໄປໃສເນາະ ຢູ່ຄັກບາດນີ້ທຸກຄົນເດ້ ນີ້ແຕ່ອັນນີ້ເພິ່ນຊິປາເຮັດປະຕູເຮົາເດີ ຕົວນີ້ເດີ ໄກ່ກໍຊິເຂົ້າໄປຢູ່ທາງຂ້າງໃນພຸ້ນນະ ເພິ່ນວ່າຂັງໄກ່ໄວ້ກ່ອນ ຢ້ານ ຄັນບໍ່ຂັງໄວ້ກໍຢ້ານມັນໄປເດ້ ເພິ່ນວ່າ ຄັນມັນຂຶ້ນກົກໄມ້ກໍເອົາຍາກອີກ ຢ້ານມັນເປັນໄກ່ປ່າເລີຍນະພີ່ນ້ອງເອີຍ. ວັນນັ້ນເພິ່ນຍົກເພິ່ນຍ້າຍແລ້ວ ຈັ່ງມາເບິ່ງນຳກັນອີກເທື່ອໜຶ່ງເດີພີ່ນ້ອງເດີ. ບໍ່ວ່າງກໍຂອບພະຄຸນເບິດທຸກຄົນ FC ທີ່ມາຮັບຊົມ ແລະ ຕິດຕາມຕະຫຼອດມານະ. ນີ້ເດ້ ສະບາຍດີເດີບ່າວແຕງເດີ. ໄປພີ່ນ້ອງ ວິດີໂອໜ້າພົບກັນໃໝ່. ບ່າວວ່າງຂໍຂອບພະຄຸນເດີພີ່ນ້ອງເດີ. ຂອບພະຄຸນເບິດທຸກຄົນທີ່ເມດຕາ ແລະ ຮັບຊົມເບິ່ງວິດີໂອຂອງບ່າວວ່າງ ແລະ ບໍ່ຂ້າມໂຄສະນາ ເປັນກຳລັງໃຈໃຫ້ບ່າວວ່າງເນາະ. ຂອບພະຄຸນເບິດທຸກຄົນພີ່ນ້ອງ. ສະບາຍດີເດີ ສະຫວັດດີ.